ກັບເຂົ້າມາສູ່ໄລຍະສຸດທ້າຍ ທີ່ມີປະເດັນຢ່າງໜຶ່ງຫັ້ນນະ ທີ່ຢາກຮູ້ ຫຼາຍໆຄົນກໍຢາກຮູ້ຄືກັນຫັ້ນແຫຼະ ຄືອາຢາກດັງແທ້ບໍ່? ເພາະວ່າແບບກ່ຽວຫຍັງກັບແຟຊັ່ນໂຊ? ເພາະວ່າຕົວເອງຫັ້ນນະເປັນຊ່າງແຕ່ງໜ້າ ແຕ່ຢູ່ດີໆມີແຟຊັ່ນໂຊຂອງຕົວເອງ ຢາກດັງແມ່ນບໍ່? ໃຫ້ຕອບວ່າຢາກດັງບໍ່? ກໍຢາກດັງແຫຼະ ໃຜຊິບໍ່ຢາກດັງແມ່ນບໍ່ລະ? ກໍຍ້ອນວ່າຢາກດັງ ກໍຍ້ອນໃຜຊິບໍ່ຢາກດັງ ແຕ່ວ່າເລື່ອງທີ່ວ່າເຮົາຫັນມາເຮັດແຟຊັ່ນໂຊ ກໍຍ້ອນຈາກຮູ້ຈັກອ້າຍເກັ່ງແດ່ ແລະອ້າຍເກັ່ງກໍເຄີຍທາບທາມກັບອ້າຍເກັ່ງໄວ້ແລ້ວວ່າ ອ້າຍເກັ່ງກໍບອກວ່າ ເປັນຫຍັງຄືບໍ່ເຮັດແຟຊັ່ນໂຊຂອງຕົວເອງ? ແລະກໍຄິດໃນໃຈວ່າ ຊິເຮັດຫຍັງວະ ເຮົາບໍ່ແມ່ນດີໄຊເນີ ບໍ່ແມ່ນເຈົ້າຂອງແບຣນໂຮງເສື້ອ. ແລ້ວບັດນີ້ກໍເລີຍລົມກັບຄອບຄົວວ່າ ເຮົາລອງເຮັດເຊັດທີ່ວ່າເປັນເຊັດໜ້າກັບເຊັດຜົມ ແຕ່ງໜ້າກັບຜົມ ແລ້ວໃສ່ຊຸດດຳຊື່ໆ ປະມານນີ້. ເຈົ້າ. ແລະບັດນີ້ຫຼາຍຄົນກໍບອກວ່າ ເອະ ຖ້າໃສ່ ເຮົາກໍປຶກສາຫຼາຍຄົນເນາະ ເຈົ້າ ຖ້າເປັນໃສ່ຊຸດແບບດຳລ້າໆ ຫຼືວ່າເປັນຊຸດສີແບບໃຫ້ໜ້າກັບຜົມເດັ່ນ ມັນກໍບໍ່ອະລັງການແມ່ນບໍ່? ເຈົ້າ. ກໍເລີຍບັດນີ້ເຮົາຮູ້ຈັກກັບນ້ອງຮັກຜູ້ໜຶ່ງທີ່ຢູ່ປະເທດເພື່ອນບ້ານ ທີ່ລາວເຄີຍເຮັດຊຸດປະຈຳຊາດໃຫ້ກັບຟ້າໃສ ເຈົ້າ ຊຸດທາດຫຼວງ. ນີ້ບັດນີ້ເຮົາກໍເລີຍປຶກສາ ລອງຊິໄປລົມກັບລາວເບິ່ງວ່າ ເຮົາຄວນເອົາ ທີ່ຈິງຄິດແບບໄວ້ໃນໃຈຢູ່ແລ້ວວ່າ ຢາກໄດ້ມີປີກແບບນີ້ ແບບນີ້ ແບບນີ້ ເຈົ້າ ເຮົາຄິດໄວ້ໃນໃຈ ເຮົາມີຄອນເຊັບຢູ່ແລ້ວ ແລ້ວເຮົາກໍແຕ້ມຄ່າວໆໄປໃຫ້ນ້ອງລາວເບິ່ງ ລະບັດນີ້ນ້ອງລາວກໍໂອເຄ ອອກມາເປັນຊິສາມາດເຮັດໄດ້ ກໍເພິ່ນກໍລົງມືເຮັດ. ຫຼັງຈາກລົງມືເຮັດແລ້ວ ເຮົາຮູບແບບມັນເປັນແບບນີ້ແບບນີ້ມາແລ້ວ ເຈົ້າ ເຮົາກໍເລີຍມາລົມທາງແຟຊັ່ນໂຊວ່າ ໂອເຄ ຂ້ອຍຊິຈັດແຟຊັ່ນໂຊຂຶ້ນ ແຕ່ຂ້ອຍບໍ່ແມ່ນກ່ຽວກັບເຄື່ອງເປັນທີ່ວ່າເປັນເຄື່ອງນຸ່ງທີ່ເປັນລາຍລະອຽດຂອງ ແຕ່ວ່າຂ້ອຍເນັ້ນການໂຊ ໂຊແບບອະລັງການ ຄືແບບເຮົາ ໃນເມື່ອງານເຮົາມີເພັ້ນໜ້າ ແລ້ວກໍເຮັດຊົງຜົມທີ່ມັນແບບເລີດໆ ຄືວ່າໃຫ້ມັນເປັນໂຊໄປເລີຍ ບໍ່ແມ່ນເດີນແບບຊື່ ໆ. ແມ່ນ ໃຫ້ມັນເປັນໂຊໄປເລີຍ ແລ້ວກໍເອົາຜົນງານການແຕ່ງໜ້າຂອງເຮົາເຂົ້າໄປໃນໂຊພ້ອມ ເຂົ້າໄປຢູ່ໃນໂຕນາງແບບພ້ອມ ຄືເຮົາຈະເພັ້ນໜ້າ ແລ້ວກໍຈະເຮັດຊົງຜົມທີ່ມັນແບກແນວໜ້ອຍໜຶ່ງ. ສະຫຼຸບກໍຄືຈະເປັນການສະແດງທີ່ມີສີສັນເນາະ ແມ່ນແລ້ວ ການສະແດງທີ່ມີສີສັນ ບໍ່ວ່າຈະເປັນໜ້າຜົມ ແລ້ວກໍການແຕ່ງກາຍທີ່ໂດດເດັ່ນເນາະ. ບັດນີ້ມາເວົ້າເລື່ອງການແຕ່ງກາຍທີ່ໂດດເດັ່ນ ກໍເລີຍຢາກຈະມາເຂົ້າເຖິງຄົນງາມຂອງເອື້ອຍໄກ່ ນັ່ງຢູ່ທາງດ້ານກາງ ວ່າຮູ້ສຶກຈັ່ງໃດທີ່ວ່າມື້ນັ້ນໄດ້ເດີນຊຸດຟິນເດເລ່ ປ້າ ແບບສະກົດທຸກສາຍຕາເລີຍທີ່ແນມຂຶ້ນໄປເນາະ. ຄວາມຮູ້ສຶກຂອງນ້ອງເປັນຈັ່ງໃດ? ອັນໃສ່ຢອງໆຫັ້ນໜັກບໍ່? ເປັນປີກບັກໃຫຍ່ໆ ຄັນເອື້ອຍໄກ່ໃສ່ນີ້ຄືຊິໄດ້ຫຼັງກົງລົງມາເລີຍເນາະ. ເສຍດາຍກໍບໍ່ໄດ້ເຫັນ. ຄວາມຮູ້ສຶກອະລັງການອີ່ຫຼີ. ດຽວຟ້າຕ້ອງເວົ້າກ່ອນວ່າ ຟ້າດີໃຈເດ້ທີ່ມີຄົນຖາມວ່າ ໂດຍ ໃສ່ຍາກບໍ່ ຍ້ອນວ່າທີ່ຜ່ານມາຕັ້ງແຕ່ມື້ໂຊນະ ບໍ່ມີຄົນຖາມເລີຍ. ແຕ່ເປັນຫຍັງທີ່ຢາກເລົ່າ ຄືແບບອັນນີ້ຂໍເລົ່າກ່ອນໜ້ອຍໜຶ່ງ ກ່ອນທີ່ຊິຂຶ້ນເວທີຕອນນັ້ນຄືແບບວ່າ ແຕ່ລະຄົນເນາະ ແຕ່ລະມື້ກ່ອນໜ້ານັ້ນມື້ໜຶ່ງ ເຈົ້າ ແລ້ວກະລະຫວ່າງມື້ຕອນເຊົ້າເນາະ ເຈົ້າ ກະມີກ່ອນໂຊກະມີການຊ້ອມ ແຕ່ວ່າຟ້າກໍຂໍເອື້ອຍຝົນ ອ້າຍອາຊ້ອມວ່າ ຟ້າຂໍຊ້ອມກັບຊຸດໄດ້ບໍ່ ຍ້ອນມັນຍາກ ຍາກແຮງ ແລ້ວຟ້າຢ້ານມື້ແທ້ນະ ຟ້າຊິເຮັດຜິດພາດຊີ້. ໂດຍ ແລ້ວກໍ ອຸ້ຍ ບໍ່ໄດ້ໃດ໋ ຊັ້ນມັນຊິບໍ່ເຊີໄພ ຫ້າມໃຫ້ໃຜເຫັນຊຸດກ່ອນ. ແລ້ວກໍພາກັນ ຟ້າກໍໄປຫາອ້າຍຄຳພີ ຜູ້ທີ່ເປັນຄົນເຮັດຊຸດ ແລ້ວກໍເປັນ ເຈົ້າ ດີໄຊເນີວ່າ ຊັ້ນພີ່ພີ ອັນນັ້ນເວົ້າພາສາໄທກັບລາວເນາະວ່າ ເຈົ້າ ອ້າຍພີ ເຮົາໄປຊ້ອມຫຼັງເວທີບໍ ໄປລີ້ຊ້ອມແບບດຶງຊຸດ ພາກັນໄປຊ້ອມ ຊອກບ່ອນ ແບບວ່າລີ້ລັບອີ່ຫຍັງຢູ່ຫັ້ນກໍໄດ້ ບໍ່ໃຫ້ໃຜເຫັນ ແລ້ວກໍຊ້ອມກັນຢູ່ຫັ້ນປະມານຊົ່ວໂມງໜຶ່ງ 2 ຊົ່ວໂມງ. ຊຸດທີ່ຈິງບໍ່ໄດ້ເປັນແບບນັ້ນ. ເອົ້າ ທີ່ຈິງຈະມີແບບວ່າ ຈັ່ງໃດ ປະດັບມາທາງໜ້າທາງອີ່ຫຍັງໜ້ອຍໜຶ່ງອີກ ແລ້ວຟ້າກໍເວົ້ານຳພີ່ພີວ່າ ຄັນມັນເປັນຈັ່ງຊີ້ ມັນຊິຍ່າງຍາກໃດ໋ ໂຊຂອງເຮົາ ມັນກໍເປັນໂຊຂອງເຮົາທັງສອງໄດ໋ຫັ້ນນະ. ແລ້ວກໍເປັນໂຊຂອງທຸກ ຫຼາຍໆຄົນ ແລ້ວຟ້າບໍ່ຢາກໃຫ້ຟ້າເປັນຄົນໜຶ່ງທີ່ວ່າຍ່າງກັບຊຸດນີ້ ແລ້ວອອກມາໂຊຟິນາເລ່ ມັນຕ້ອງແມ່ນບໍ່? ແມ່ນ ຕ້ອງສຸດຍອດກ່ອນໝູ່ເລີຍ. ຢາກຈະຖາມອີກໜ້ອຍໜຶ່ງນະ ຄືເວທີຂອງວຽງຈັນແຟຊັ່ນວີກເນີ້ຍ ມັນແຕກຕ່າງກັບເວທີມິສແກຣນຈັ່ງໃດ? ຄວາມຮູ້ສຶກ ຄວາມຮູ້ສຶກເວລາທີ່ຟ້າຍ່າງຂຶ້ນນະ ແມ່ນບໍ່? ຟ້າຄິດວ່າຕອນທີ່ຢູ່ມິສແກຣນອິນເຕີເນຊັນແນລເນາະ ໂດຍ ຄືເຮົາເປັນຄົນດຽວຈາກປະເທດເຮົາ ເຈົ້າ ແຕ່ວ່າຕອນ ແລ້ວມັນຈະງ່າຍໃນການແບບວ່າ ມັນບໍ່ແມ່ນ ບໍ່ແມ່ນງ່າຍຢ່າງຊັ້ນ ຄ້າຍໆຄືເຮົາສາມາດມີມາຍເຊັດທີ່ວ່າຊັດເຈນໄດ້ວ່າ ເຮົາເປັນໂຕແທນ ເຮົາສາມາດສ້າງແຮງບັນດານໃຈໃນໃຈໄດ້ງ່າຍ ວ່າເຮົາເປັນໂຕແທນເດີ ເຮົາຕ້ອງສູ້ ເຮົາຕ້ອງສູ້ຊີ້. ເຈົ້າ ແຕ່ວ່າຄັນເຮົາມາຢູ່ວ້າວແຟຊັ່ນວີກ ແລ້ວເຮົາກະຄິດວ່າ ເຮົາສູ້ເພື່ອຫຍັງ? ເປົ້າໝາຍເຮົາແມ່ນຫຍັງແມ່ນບໍ່? ມັນຈະຈັບຈຸດຍາກວ່າເປົ້າໝາຍເຮົາແມ່ນຫຍັງຢູ່ຕອນນີ້ ເຮົາກຳລັງສູ້ເພື່ອຫຍັງຢູ່ຕອນນີ້. ເຈົ້າ ແຕ່ວ່າໃນທ້າຍທີ່ສຸດແລ້ວກະຄືແບບວ່າ ການທີ່ໄດ້ມາຍ່າງຢູ່ເທິງນີ້ແມ່ນເຮົາໂຊຊຸດ ໂຊຄວາມຕັ້ງໃຈ ໂຊອິນສະໄປເຣຊັນຂອງອ້າຍອາ ຂອງ ຄືການເປັນນາງແບບ ເຈົ້າ ຫຼາຍກວ່າເປັນ ນາງງາມແມ່ນບໍ່? ໂດຍ ແມ່ນລະ ເປັນນາງແບບ ແຕ່ວ່າໃນຟີນາເລກໍມີຄວາມແບບວ່າ ບໍ່ແມ່ນນາງແບບທີ່ວ່າຍ່າງໄປ ທຳມະດາ ບໍ່ແມ່ນຈັ່ງໃດ ເຂົາເຈົ້າເອີ້ນຫຍັງເກາະ ຕ້ອງມີຄວາມຮູ້ສຶກໃຫ້ຄົນໄດ້ຮ່ວມໄປກັບເຮົາ ມີຄວາມສຸກກັບການສະແດງຂອງເຮົາພ້ອມ. ເປັນດີວາບໍ່? ບໍ່ເຖິງຂັ້ນນັ້ນ ບໍ່ເຖິງຂັ້ນເຕັ້ນແບບ Beyonce ປານນັ້ນ ແຕ່ວ່າຕອນທີ່ຍ່າງຢູ່ ຟ້າກໍພະຍາຍາມຄິດວ່າຕົວເອງເປັນສັດທີ່ຕົວເອງມັກ ຄືສິງ ເປັນເສືອ ເປັນສັດປ່າ. ມີຫຍັງຢາກຈະຝາກຜູ້ຊົມທາງບ້ານບໍ່ ກ່ອນເຮົາຊິປິດລາຍການຂອງເຮົາ? ເລີ່ມທີ່ອາກ່ອນບໍ່? ເຈົ້າເນາະ ສຳລັບຂ້າພະເຈົ້າເອງກະຢາກຝາກເຖິງຜູ້ຊົມທີ່ຢູ່ທາງບ້ານ ຫຼືວ່າແຟນຄລັບທີ່ຕິດຕາມຜົນງານຂອງອ້າຍອາ ກະຢາກຂໍໃຫ້ແບບຕິດຕາມຜົນງານອ້າຍອາໄປເລື້ອຍໆ ຕິດຕາມເບິ່ງຜົນງານອ້າຍອາວ່າ ໃນອະນາຄົດຂ້າງໜ້າ ອ້າຍອາຊິມີຜົນງານອີ່ຫຍັງອອກມາອີກ ຈະມີການແຕ່ງໜ້າ ຈະພັດທະນາສີມື. ອັນນີ້ຄືຢາກຝາກໄວ້ນຳທ່ານຜູ້ຊົມເລີຍວ່າ ຕົວເອງມາເຖິງໃນຈຸດນີ້ໄດ້ນະ ພູມໃຈທີ່ສຸດແລ້ວ ທີ່ເຂົ້າມາຢູ່ໃນຈຸດນີ້ໄດ້. ແຕ່ກ່ອນທີ່ຈະມາຈຸດນີ້ກະຍັງຄິດເຫັນຄົນທີ່ວ່າເຂົາເຈົ້າດຶງເຮົາມາໃນກ່ອນໜ້າທີ່ເຮົາຍັງບໍ່ມີຫຍັງເລີຍ ຄືດຶງເຮົາມາເຂົ້າໃນວົງການ ກະມີຄົນທີໜຶ່ງກະແມ່ນວາລະສານພາເພີນເນາະ ເຈົ້າ ທີ່ເພິ່ນເອົາເຮົາມາແຕ່ງໜ້າໃຫ້ວາລະສານເພິ່ນ ແລ້ວກະຫຼາຍຄົນຮູ້ຈັກຂຶ້ນມາ ແລ້ວກະພີ່ເກັ່ງ ພີ່ເກັ່ງ ບ້າວ ແລ້ວກະມີທ່ານ ຄຳພູວົງ ທີ່ເພິ່ນແບບວ່າຈະຄອຍໃຫ້ຄຳປຶກສາເຮົາຕະຫຼອດວ່າຕ້ອງເຮັດແບບໃດ ຕ້ອງເຮັດແບບໃດ ຈົນເຮົາເຖິງມາໄດ້ເຖິງຈຸດນີ້ໄດ້ ແລ້ວກະຊີວິດເຮົາ ແລະ ຄອບຄົວເຮົາກະມີຄວາມຄືບໜ້າ ທຸລະກິດທຸກຢ່າງກະມີຍ້ອນອາຊີບຂອງເຮົາທີ່ເຮົາຕັ້ງໃຈເຮັດ. ກະຝາກຂອບໃຈກັບສາມບຸກຄົນນີ້. ແລ້ວຕອນນີ້ໃຫ້ນ້ອງຟ້າຂອງເຮົາຝາກເລີຍ. ໂດຍ ຟ້າກະເວົ້າອາດຈະບໍ່ເວົ້າໄດ້ສວຍງາມເທົ່າອ້າຍອາເນາະ ແຕ່ກະຟ້າກະຢາກຂອບໃຈ ແບບວ່າເອື້ອຍໆທີມງານທຸກຄົນທີ່ວ່າຊ່ວຍກັນຜັກດັນຕັ້ງແຕ່ເດັກນ້ອຍ ແບບເຮົາຫ້າວກິລາຫຍັງມາຮອດທຸກມື້ນີ້. ກະຄືຟ້າເວົ້າເລີຍເນາະວ່າ ຟ້າພະຍາຍາມເປັນໄຟເຕີມາໃຫ້ຕະຫຼອດລະ ຄວາມຮູ້ທີ່ຟ້າໄດ້ຮຽນກັບພວກເອື້ອຍອ້າຍຫຼາຍໆຄົນ ອັນນີ້ຂໍຂາຍເຄື່ອງໜ້ອຍໜຶ່ງ ແບບຟ້າເປີດບລັອກ ຊື່ວ່າຈິນນາລີ ຢູ່ທາງເຟສບຸກ ກໍຄືເປັນເພຈທີ່ແບບວ່າ ພະຍາຍາມສື່ເມສເສຈວ່າ ນີ້ຈາກຄົນທີ່ແບບວ່າເດັກນ້ອຍທອມຫ້າວໆຜູ້ໜຶ່ງທີ່ບໍ່ຮູ້ຈັກອີ່ຫຍັງເລີຍລະ ກ້າວມາເຖິງຈຸດນີ້ນະ ຟ້າບໍ່ໄດ້ພະຍາຍາມຈະບອກໃຫ້ທຸກຄົນວ່າ you have to be beautiful ມັນບໍ່ກ່ຽວກັບຄວາມງາມທາງນອກນະ ເຈົ້າ ແຕ່ວ່າແບບ ຢູ່ສາມາດປ່ຽນໄດ້ ເຖິງວ່າເປົ້າໝາຍໃນຊີວິດເຈົ້າຊິແມ່ນຫຍັງນະ ເຈົ້າສາມາດແບບ ຂ້ອຍຢາກເປັນກຳລັງໃຈໃຫ້ເຈົ້ານະຈຸດນີ້ ໃນບລັອກຊື່ວ່າຈິນນາລີ. ໂດຍ ໂອ້ ດີ. ເຈົ້າ ກໍຖືໄດ້ວ່າໃນມື້ນີ້ເນາະ ເຮົາກໍໄດ້ຮູ້ຈັກຕົວຕົນທີ່ແທ້ຈິງຂອງທັງສອງຄົນ ນັ້ນກໍເຮັດໃຫ້ເຮົານີ້ຮູ້ສຶກຮັກ ແລະກະຊື່ນຊົມໃນຜົນງານຂອງທັງສອງຕະຫຼອດໄປເລີຍເນາະ ແລະກະສິ່ງສຳຄັນແມ່ນຝາກຕິດຕາມຜົນງານຂອງທັງສອງຄົນທີ່ຈະຊ່ວຍສ້າງສາ ແລະກະນຳສີສັນມາປະດັບໃນວົງການບັນເທີງລາວຂອງເຮົາ ແລະສຳລັບມື້ນີ້ກໍຕ້ອງຂໍຂອບໃຈທັງສອງຄົນຫຼາຍໆເນາະ ບໍ່ວ່າຈະເປັນອ້າຍອາ ແພັດຕີ້ເນາະ ແລະນ້ອງຟ້າໃສຄົນງາມຂອງເອື້ອຍໄກ່ເນາະ ທີ່ໄດ້ມາຮ່ວມສ້າງສີສັນໃນລາຍການໝາກນັດພາລົມ Pineapple Chit Chat ໃນມື້ນີ້ ແລະຂາດບໍ່ໄດ້ເລີຍ ກໍຕ້ອງຂໍຂອບໃຈກັບຜູ້ສະໜັບສະໜູນໃຈດີ ບໍ່ວ່າຈະເປັນບໍລິສັດດາວທຽມລາວເອເຊຍປາຊີຟິກຈຳກັດ. ເຄື່ອງແຕ່ງກາຍຊາຍຈາກ Men Folder ແລະຄຣີມບຳລຸງຜິວໜ້າ ແລະກາຍຈາກ Rebirth. ແລະກໍຕ້ອງຂໍຂອບໃຈເຄື່ອງແຕ່ງກາຍພິທີກອນຍິງຈາກ Chic and Trendy ລາວ ແລະສຳລັບມື້ນີ້ເນາະ ກໍຖືໄດ້ວ່າເຮົາກໍໄດ້ຮັບຄວາມສຸກຈາກແຂກຮັບເຊີນຂອງເຮົາທັງສອງທີມ ແລະທີ່ສຳຄັນກໍໄດ້ຮູ້ຄວາມຈິງວ່າທຸກຄົນນັ້ນເຮັດດ້ວຍຄວາມຮັກ ແລະສິ່ງດີໆຈາກໃຈອີ່ຫຼີເລີຍ. ສະນັ້ນລາຍການໝາກນັດພາລົມ Pineapple Chit Chat ຂອງເຮົາກໍໄດ້ຈົບລົງແລ້ວ. ດຽວໃນເທບໜ້າຈະເປັນແຂກຮັບເຊີນສຸດພິເສດທ່ານໃດ ຈະຕ້ອງໄດ້ຕິດຕາມກັນໃນໄລຍະຕໍ່ໄປ. ສະນັ້ນໃນມື້ນີ້ກໍຕ້ອງຂໍກ່າວຄຳວ່າສະບາຍດີ ແລະພົບກັນ ດີ ສະບາຍດີ ບາຍບາຍ.